ເອົາ ສະບາຍດີຕອນແລງທຸກຄົນເດີ. ໂອ້ ຕອນນີ້ປະມານ 5 ໂມງປາຍ 13 ນາທີ ມື້ນີ້ກາຍໂມງເລີກວຽກ ກາຍໄປ 13 ນາທີເນາະ ເປັນຫຍັງ ແຕ່ວ່າລົດຕິດ ຝົນຕົກທຸກຄົນເດີ. ເຮົາຊິບໍ່ໄດ້ໄປຖ່າຍຄລິບເດີແລງມື້ນີ້ນະ. ໂອ້ ລົດຫຼາຍມື້ນີ້ຕອນແລງມາ ເຫັນບໍ່ທຸກຄົນ ເຕັມເລີຍ ຍາວໄປພຸ້ນ. ໂອ້ ວ່າຊິໄປຖ່າຍຄລິບມຸມສູງເດ້ມື້ນີ້. ບໍ່ໄດ້ໄປຊ້ຳ ຝົນຕົກ ມັນກໍບໍ່ໄດ້ຕົກແຮງນະ ເປັນຍິບໆ ຍິບໆ ນີ້ນະທຸກຄົນ. ເກືອບເປັນທິດແລ້ວເນາະ ຝົນຍັງບໍ່ເຊົາ. ໂອ້ໂຫ ເກືອບເປັນທິດແລ້ວມັນຕົກ ເຈັດແປດ ໂອ້ ທິດປາຍແລ້ວທຸກຄົນເອີຍ ເກືອບຮອດ 10 ມື້ແລ້ວບໍ. ລະດູການ ລະດູຂອງເພິ່ນເນາະ ວ່າບໍ່ໄດ້. ຝົນຕົກ ລົດຕິດອີກວັນນີ້. ເອົາ ຍາວຢຽດເລີຍ ທາງນັ້ນກໍໄດ້ ມາແຕ່ພຸ້ນ. ນີ້ເຮົາອອກສະໜາມບິນເດີທຸກຄົນ ໄປນີ້ ເຮົາມາສົ່ງແຂກ. ຕອນນີ້ກໍນີ້ 5 ໂມງປາຍ 10 ປາຍນາທີ. ໂອ້ ລົດຫຼາຍແທ້ ພຸ້ນ ຍາວຮອດພຸ້ນເລີຍ. ຂ້າງຫຼັງເຮົາກໍມີຄືກັນ. ຕິດຫຼາຍແທ້. ອອກໄປທາງນອກກໍຕິດຄືດຽວເຮົາມາເມື່ອກີ້. ເບື້ອງອອກຈາກໃນເມືອງເຂົ້າລົງໄປທາງອັນນ່າ ສີໄຄ. ຝົນຕົກເດ້ເນາະ ໃຜກໍເອົາລົດໄປ ໃຜກໍເອົາລົດໄປວຽກໄປງານ. ຕືດ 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 ຍັງຊິໄດ້ໄປເນາະ ຍາວພຸ້ນທາງນັ້ນ ເຫັນບໍ່ ຍາວມາແຕ່ພຸ້ນເລີຍ. ມື້ນີ້ເຮົານັດໝູ່ ນັດກັບອ້າຍເພິ່ນເນາະ ວ່າເຮົາຊິໄປຂຶ້ນອັນນ່າ ຖ່າຍເປັນພາບມຸມສູງຢູ່ເຂດເມືອງສີໂຄດ ຂຶ້ນໂຮງແຮມທຸກຄົນ ຂຶ້ນໄປຊັ້ນດາດຟ້າລະຖ່າຍ. ແຕ່ວ່າຝົນຕົກນີ້ໜ້າຈະບໍ່ໄດ້ໄປລະ ມື້ນີ້ຢ້ານແມ່ນມື້ອື່ນພຸ້ນແຫຼະ ຫຼືເບິ່ງຕົວຈິງວ່າເປັນຈັ່ງໃດເນາະ. ເຮົາບໍ່ໄດ້ຖ່າຍອັນນ່າ ພາບມຸມສູງດົນເຕີບລະ. ໄປ ໄປບັດນີ້. ໂອ້ ຕິດອະຍະ ທາງນັ້ນກໍບືນມາ. ຄັນສີດຳມັນບືນມາ. ໄປ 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 ເຈົ້າໜ້າຈະປ່ອຍອອກໄປແລ້ວນີ້ ລົດຈຶ່ງໄປແບບນີ້ຍົນ. ໂອ້ ຍັງ ເຈົ້າລະບາຍທາງນອກແລ້ວນີ້. ເປີດຂຽວດ້ານນີ້ໄປຢ່າງດຽວນະ. ໄປ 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 ໄປ. ລົດຕິດເນາະ. ນີ້ເຂົາເຈົ້າປ່ອຍຂຽວຢູ່ນອກ ເພິ່ນຕຳຫຼວດຈະລາຈອນເຂົາເຈົ້າປ່ອຍທາງນີ້ອອກໄປກ່ອນ. ແຕ່ເບື້ອງໃນເມືອງອອກມາກໍຫຼາຍຄືດຽວ. ໂອ້ ແດງລະ. ໂອ້ ໜ້າຈະໄດ້ຖ້າອີກດົນເຕີບແລ້ວນີ້. ເບື້ອງນັ້ນກໍຫຼາຍ ເບື້ອງນີ້ກໍຫຼາຍ. ໂມງເລີກວຽກເລີກງານມາລະຫຼາຍລົດ. ເອົາ ຖ້າອີກຄັ້ງບາດນີ້. ປ້າຍໂຄສະນາບໍ່ຄຳເຊໂປນ ເພິ່ນກໍມາໂຄສະນາຢູ່ນີ້ທຸກຄົນເຫັນບໍ່ນີ້ ການພັດທະນາບໍ່ແຮ່ຂອງບໍ່ຄຳ ອງເຊໂປນ ຈະສ້າງຜົນປະໂຫຍດແກ່ສັງຄົມໄດ້ຫຼາຍຂຶ້ນ. ບໍ່ຄຳທອງໂພນເຊໂປນ. ເຈົ້າມາຂໍຢູ່ສະໜາມບິນ. ວ້າວ ທຸກຄົນ ລໍບາດນີ້. ຈຶບ ໂອ້ ໂອ້ ທາງນັ້ນເພິ່ນ ເຂົາເຈົ້າຍັງປ່ອຍທາງນັ້ນເພິ່ນໄປບາດນີ້ ຍັງລໍຢູ່ນີ້. ປ່ອຍທາງເບື້ອງໃນເມືອງອອກມານະ. ຫຼາຍລົດ. ແຕ່ເຮົາສັງເກດເບິ່ງນີ້ ບ້ານເຮົານີ້ ໂຕໂຍຕ້ານີ້ຫຼາຍ ລົດໂຕໂຍຕ້າ ເຂົາເຈົ້ານິຍົມຫຼາຍ ໂຕໂຍຕ້າບ້ານເຮົາ. ປັດຈຸບັນນີ້ ການນຳເຂົ້າລົດໄຟຟ້ານີ້ເພິ່ນໂຈະກ່ອນໄດ໋ ຢູ່ໃນອັນນ່າ ລາວເຮົານະທຸກຄົນເນາະ ຈົນຮອດໝົດປີນີ້ພຸ້ນບໍ ຄືໄດ້ຍິນ. ແຕ່ເຮົາເຫັນເພິ່ນ ທາໂວເຫັນອອກໃໝ່ກະເຂົ້າມາຢູ່ລະ ເພິ່ນຍັງບໍ່ທັນຕັ້ງໂຮງງານຜະລິດເນາະ. ໄດ້ຍິນເພິ່ນວ່າຊິຕັ້ງໂຮງງານປະກອບລົດຢູ່ໃນລາວເຮົາທຸກຄົນເນາະ ໂຕໂຍຕ້າ ໂຕໂຍຕ້າຍີ່ປຸ່ນ ເພື່ອລົດຕົ້ນທຶນ ຫັນປ່ຽນເນາະ ໄປຕາມສະພາບຂອງເສດຖະກິດໂລກເນາະ ວ່າຊິຈັ່ງຊີ້ຊະ. ແຕ່ກ່ອນເຂົາເຈົ້າຜະລິດຢູ່ໄທ ແລ້ວຈຶ່ງນຳເຂົ້າມາລາວເຮົາເປັນຄັນເລີຍ. ປັດຈຸບັນນີ້ເຂົາເຈົ້າຈະມາຕັ້ງໂຮງງານປະກອບຢູ່ລາວເຮົາ ນຳເຂົ້າອາໄຫຼ່ຊິ້ນແມ່ນຫຍັງຕ່າງໆມາ ແລ້ວມາປະກອບຢູ່ລາວເຮົາ. ເບິ່ງຕົວຈິງວ່າລົດມັນຈະຖືກລົງບໍ່ ຫຼືຈັ່ງໃດເນາະ ໃນຕໍ່ໄປນະ. ລອງເບິ່ງຕົວຈິງ ເພິ່ນວ່າເພິ່ນເຮັດມາເນາະ ຄ່າວໆປະມານນັ້ນ. ໂອ້ ຕິດຄົນທາງຫຼັງເຮົາກໍຕິດຄືກັນນີ້. 5 ໂມງປາຍເຊົ້າ. ໄປ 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 ຂຽວແລ້ວບາດນີ້ ໄປທຸກຄົນ. ຂຽວແລ້ວ ຂຽວແລ້ວ. ນີ້ທາງນີ້ກໍຕິດເດ້ທຸກຄົນ ຢ່າວ່າບໍ່ຕິດເດ້ ເບິ່ງນີ້ ຂວາເບິ່ງນັ້ນນີ້ ຍາວເລີຍ ຍາວຢຽດເລີຍ. ໂມງເລີກວຽກເລີກງານແລ້ວ ເປັນແບບນີ້ທຸກມື້ແຫຼະ. ເບື້ອງນັ້ນ ຫຼາຍ. ອັນນີ້ລົດໂຮງໝໍ ແວບໆ ຢູ່ນີ້. ອໍ ລົດເຂົາເຈົ້າແກ່ນັ້ນ ລົດແກ່ລົດ ລົດເຂົາເຈົ້າໄປແກ່ລົດ. ຍາວເລີຍເນາະທຸກຄົນ ເບື້ອງນັ້ນເຫັນບໍ່? ປາຈິໂທ ຍາວຈົນມາຮອດພີ້. ຝົນຕົກເດ້ເນາະ ໃຜກໍເອົາລົດໃຫຍ່ໄປວຽກໄປງານ. ນ້ຳມັນນີ້ມີປົກກະຕິແລ້ວ ນ້ຳມັນ. ຮ້ານນີ້ເຂົາເຈົ້າເອົາຫຍັງມາຂາຍ ຄົນເຕັມຊຸມື້. ເສື້ອຜ້າ ເສື້ອຜ້າລີລາຄາຖືກ. ເບິ່ງເນາະທຸກຄົນ ຍາວຢຽດເລີຍເບິ່ງນະ. ນີ້ຖະໜົນສຸພານຸວົງ ເຂດຕະຫຼາດກົກໂພ ເບິ່ງນັ້ນຈະເປັນຕະຫຼາດກົກໂພ. ເບິ່ງ ບິ່ງຂວາມືເຮົານະ. ໂອ້ ນີ້ຕ່ຳ ຕ່ຳດຽວແລ້ວ ລົດຂຽວ ລົດແທັກຊີຂຽວ. BRT ຍັງແລ່ນຢູ່ເດ້ທຸກຄົນ ໃນທາງໜ້າເຮົາ. ເຮົາຈະເຂົ້ານີ້ນະ ເຂົ້າໄປດ້ານຫຼັງຊັງຈຽງ. ລົດຫຼາຍ ລົດຫຼາຍ. ປະມານນີ້ທຸກຄົນເອີຍ ຄລິບນີ້ ຂອບໃຈທຸກທ່ານທີ່ຮັບຊົມເນາະ ພົບກັນໃໝ່ເດີທຸກຄົນ ສະບາຍດີ.